ເຮີ້ຍ ທຸກຄົນ ຕອນນີ້ເຮົາກະເປັນເວລາຢູ່ 22 ໂມງ 40 ນາທີແລ້ວເນາະ ພວກເຮົາກະມາຮອດໂຮງແຮມພວກເຮົາແລ້ວ ໂຮງແຮມສະຫຍາມແກຣນພຸ້ນເນາະ ໂຄດໃຫຍ່ເລີຍທຸກຄົນ ໂຄດໃຫຍ່ເລີຍ. ໂຮງແຮມໂຕນີ້ຄືນລະ 1,100 ບາດນະທຸກຄົນເນາະ ພວກເຮົາຈອງໄດ້. ບ່ອນຈອດລົດກະກວ້າງຂວາງດີເດ້ ນີ້ ໃຫຍ່ໆເລີຍ. ໄປເຊັກອິນກັນ. ໂອ້ໂຫ ພວກເຂົາຈະເຮັດງານວ່າ ນີ້ອຸດອນ ເຮັດສົງການ ບັກໃຫຍ່ໆເລີຍໂຮງແຮມນີ້. ເຮີ້ຍ ທຸກຄົນ ໂຮງແຮມນີ້ຫ້າມເອົາທຸລຽນເຂົ້າມາເນາະ. ມີລົດຮັບສົ່ງເຂົ້າເມືອງ. ໂຄດຄັກເລີຍທຸກຄົນ ໂຮງແຮມໂຄດຫຼູຫຼາເລີຍ. ທາງລຸ່ມຈະມີເປັນຄາເຟ້ພ້ອມ ໃຫຍ່ ຫ້ອງມັນກວ້າງໆເລີຍເຕັງ. ຫ້ອງໃດ? ນີ້ທຸກຄົນ ເຮົາໄດ້ຫ້ອງ 3.25. ນີ້ທຸກຄົນ ຕອນນີ້ພວກເຮົາກະເຂົ້າມາໃນຫ້ອງແລ້ວເນາະ. ປ້າ ຄັກຂະໜາດເລີຍ ໂຮງແຮມສະຫຍາມແກຣນເນາະ ສະຫຍາມແກຣນອຸດອນທານີ. ເບິ່ງຕູ້ເສື້ອຜ້າ ໃຫຍ່ໆເລີຍ ຕູ້ເສື້ອຜ້າ. ອັນນີ້ມີນ້ຳດື່ມໃຫ້. ໂອ້ ນ້ຳດື່ມກະງາມດີ ນ້ຳດື່ມເປັນຈັ່ງຊີ້ ໝໍ້ຕົ້ມກາເຟໃຫ້ເນາະ. ນີ້ເປີດໄຟໄດ້ໄໝ? ເປີດໄຟບໍ່ໄດ້. ອັນນີ້ຕູ້ເຢັນຢູ່ໃນນີ້ເນາະ ມີຕູ້ເຢັນ ມີຊ່ອງນີ້ ມີເກີບສະລິບເປີໃຫ້ອີກ. ເປີດໄຟນະ. ອໍ ອັນນີ້ເປີດຢູ່ນີ້ ນີ້ເປັນຕູ້ອາຫານເນາະ. ນີ້ ດຽວມາເບິ່ງໃນຫ້ອງກັນເລີຍ. ໂອ້ ມີແວ່ນ ມີແວ່ນໃຫຍ່ໆໃຫ້ອັນໜຶ່ງ. ນີ້ ອັນນີ້ພວກເຮົາເປັນຫ້ອງຕຽງດ່ຽວເນາະ ຕຽງຄູ່ນະທຸກຄົນເນາະ. ແອ ກະຖືວ່າໂອເຄເລີຍເດ້ ມີທີວີໃຫ້ ມີໂຕະແຕ່ງໜ້າໃຫ້ເນາະ ມີໄຟ. ໂອ້ ຫ້ອງກວ້າງດີຂະໜາດເລີຍທຸກຄົນ ຫ້ອງກວ້າງເລີຍ. ຈະເຫັນວິວທາງນອກພ້ອມ. ດຽວອອກໄປທາງນອກ ໜ້າຈະແມ່ນມື້ອື່ນພຸ້ນລະຈັ່ງເຫັນວິວ. ນີ້ມັນຄ່ຳລະ. ໄປເບິ່ງຫ້ອງນ້ຳກັນ. ຫ້ອງນ້ຳເປັນ ນີ້ທຸກຄົນ ເຮົາຈະມາເບິ່ງຫ້ອງນ້ຳບາດນີ້. ຫ້ອງນ້ຳກະໂຄດກວ້າງເລີຍ ແໝ ມີແວ່ນໃຫ້ ແບບນີ້ ກວ້າງໃຫຍ່ຂະໜາດເລີຍ. ມີໂຊນອາບນ້ຳ ຊັກໂຄຣກກະສະອາດດີ. ໂອເຄເລີຍນະທຸກຄົນ ສຳລັບລາຄາ 1,100 ບາດເນາະ. ພວກເຮົານອນຢູ່ໂຮງແຮມນີ້ເປັນເວລາສອງຄືນເນາະທຸກຄົນ. ນີ້ ມີຜ້າຂົນໜູໃຫ້ ຄອດຕອນບັດ ຈອກ ແຕ່ບໍ່ມີອັນຖູແຂ້ວໃຫ້ເວີຍທຸກຄົນ. ບໍ່ມີອັນຖູແຂ້ວໃຫ້ຫວາ. ນີ້ຫ້ອງອາບນ້ຳ ເປັນຈັ່ງຊີ້. ໂອເຄເລີຍ ມີກາເຟ ນ້ຳດື່ມໃຫ້ ມີສະລອຍນ້ຳໃຫ້ເນາະ. ສະລອຍນ້ຳຈະຢູ່ຊັ້ນລຸ່ມ ລຸ່ມສຸດ. ອໍ ໃນຫ້ອງອາຫານ. ນີ້ທຸກຄົນສະບາຍດີ ເຊົ້າວັນເສົາ. ນີ້ພວກເຮົາກະຊິໄປກິນອາຫານເຊົ້າກັນເນາະທຸກຄົນ. ໄປ ດຽວເຮົາຈະເຂົ້າໄປກິນຂ້າວກັນທີ່ຫ້ອງອາຫານໂຕນີ້ ພອນສະຫຍາມເນາະ. ມາເບິ່ງວ່າຂອງກິນຕອນເຊົ້າມີຫຍັງແດ່. ທຸກ ຄົນ ດຽວເຮົາຈະມາເບິ່ງອາຫານ. ໂອ້ ອັນນີ້ມັກກະໂຣນີ ສະຫຼັດ. ມີໝາກໄມ້ ນົມສົດ ເຄື່ອງເຮັດກາເຟ. ມີຂະໜົມ. ໂອ້ໂຫ ອາຫານກະຫຼາຍເລີຍນີ້ທຸກຄົນ. ມີໂຈກອີກ ມີໂຈກ ໂຈກເຂົ້າຕົ້ມ. ຕົ້ມຈືດ ຕົ້ມຈືດຜັກດອງ ມີຕົ້ມເຄັມ ອຸ້ຍ ຢາກຕົ້ມເຄັມ ມີລາບ. ອັນນີ້ເດ້ ມັນສັ່ງເປັນໄຂ່ຫວາ? ມີຫຍັງອີກອັນນີ້? ມີເຂົ້າຜັດ ເຂົ້າຜັດໝູ ເຂົ້າສວຍ. ເອົາເບິ່ງອັນນີ້ ອັນນີ້ຈະເປັນໄຂ່ເນາະ ເຮົາຕ້ອງໄດ້ສັ່ງເອົາ scrambled egg ກ໋ວຍຕຽວ. ໂອເຄເລີຍທຸກຄົນ ອາຫານຫຼາຍ. ນີ້ທຸກຄົນ ຢູ່ດ້ານຫຼັງຂອງໂຮງແຮມກະມີສະລອຍນ້ຳເນາະ ໂຮງແຮມໂຕນີ້ ສະຫຍາມແກຣນເນາະ. ເຮົາມາເບິ່ງ ຄ່າບໍລິການ 120 ບາດ ຖ້າສົມມຸດຜູ້ໃດບໍ່ໄດ້ນອນຢູ່ໂຮງແຮມນີ້ເນາະ ໄປນອນໂຮງແຮມມັນໄດ້ຟຣີເລີຍ. ໂອ້ໂຫ ບັກໃຫຍ່ໆເລີຍ. ມື້ແລງຈັ່ງມາລອຍເນາະ ດິວເນາະ ມື້ແລງຈັ່ງມາລອຍ. ຮະ? ໂອ້ ໃຫຍ່ດີເນາະ. ເຮີ້ຍ ທຸກຄົນ ສະບາຍດີຍາມເຊົ້າເນາະ ຕອນເຊົ້າຂອງໂຮງແຮມພວກເຮົາເນາະ. ນີ້ຄືນທີສອງທີ່ພວກເຮົານອນເນາະ. ມື້ນີ້ອາກາດດີໆ ມື້ນີ້ອຸດອນ ບັນຍາກາດດີຂະໜາດເລີຍ. 25 ອົງສາວ່າຊັ້ນເດ ແລະຊິລອຍນ້ຳດ້ວຍບູບູ. ນີ້ຈະເປັນວິວ. ເຮີ້ຍ ທຸກຄົນ ເຊົ້າວັນອາທິດພວກເຮົາກະຊິມາລອຍນ້ຳກັນເນາະ. ມີສະລອຍນ້ຳຂອງໂຮງແຮມເນາະ. ເອົາຕົວນັ້ນນະດິວ ເອົາດິວນະ. ໂອ້ ແກະເຄື່ອງໄວ້ ແກະເຄື່ອງກ່ອນ ແກະເຄື່ອງກ່ອນບໍ ແລ້ວຈັ່ງນຸ່ງບໍ? ຮະ? ແກະເຄື່ອງລົງກ່ອນບໍ? ໄອ້ເທວ ມາ ມາ ນຸ່ງສະລິບລອຍໄວ້ ເອີ ມາ. ບໍ່ ແກະເຄື່ອງ ນຸ່ງສະລິບກ່ອນໄວ້ ນຸ່ງແຕ່ສະລິບລົງກ່ອນ ນຸ່ງແຕ່ສະລິບລົງກ່ອນໄວ້. ທຸກຄົນພ້ອມແລ້ວທີ່ຈະລອຍນ້ຳ.